ມາຕໍ່ EP 3 ເນາະ ບົດຮຽນບົດທີ 11 你想买什么? ມາເບິ່ງຄຳກິລິຍາຊ່ວຍເນາະ ຄຳກິລິຍາຊ່ວຍ 想 ແລະ 要. ຄຳກິລິຍາຊ່ວຍຈະວາງໄວ້ດ້ານໜ້າຄຳກຳມະໃນປະໂຫຍກ ເພື່ອສະແດງເຖິງຄວາມຕ້ອງການ, ການຮຽກຮ້ອງ, ຄວາມເປັນໄປໄດ້ ເປັນຕົ້ນ. ໜຶ່ງນ້ອຍເນາະ ຄຳກິລິຍາຊ່ວຍ 想 ຢາກ ຄິດ ໃຊ້ເພື່ອສະແດງຄວາມປາດຖະໜາ, ການວາງແຜນທີ່ຈະເຮັດສິ່ງໃດສິ່ງໜຶ່ງ. ບາດນີ້ເຮົາມາເບິ່ງຕົວຢ່າງເນາະ. 你想买什么? ເຈົ້າຢາກຊື້ຫຍັງ? 我想买电子课本. ຂ້ອຍຢາກຊື້ປຶ້ມຫັດຂຽນຕົວອັກສອນຈີນ. 我想吃苹果. ຂ້ອຍຢາກກິນໝາກແອັບເປິ້ນ. 我想去机场. ຂ້ອຍຢາກໄປສະໜາມບິນ. ມາເບິ່ງຂໍ້ທີສອງນ້ອຍເນາະ. ເຮົາສາມາດປ່ຽນຄຳກິລິຍາຊ່ວຍ 想 ເປັນຮູບແບບການປະຕິເສດ ໂດຍການຕື່ມ 不 ໄວ້ທາງໜ້າ. ມາເບິ່ງຕົວຢ່າງເນາະ. 我不想吃苹果. ຂ້ອຍບໍ່ຢາກກິນໝາກແອັບເປິ້ນ. 我不想买电子课本. ຂ້ອຍບໍ່ຢາກຊື້ປຶ້ມຫັດຂຽນຕົວອັກສອນຈີນເນາະ. 我不想去机场. ຂ້ອຍບໍ່ຢາກໄປສະໜາມບິນ. ມາເບິ່ງອີກ ຄຳກິລິຍາຊ່ວຍ 要 ຈະໃຊ້ເພື່ອສະແດງຄວາມຕ້ອງການ, ຄວາມຕັ້ງໃຈໃນການເຮັດວຽກສິ່ງໃດໜຶ່ງ. ມາເບິ່ງຕົວຢ່າງເນາະ. 你要吃什么? ເຈົ້າຢາກກິນຫຍັງ? 我要买牛奶. ຂ້ອຍຢາກຊື້ນົມງົວ. 我要去医院. ຂ້ອຍຢາກໄປໂຮງໝໍ. 我要努力学习汉字. ຂ້ອຍຕ້ອງດຸໝັ່ນຮຽນອັກສອນຈີນ. ໝາຍເຫດ ຮູບແບບປະຕິເສດຂອງຄຳກິລິຍາຊ່ວຍ 要 ແມ່ນ 不想 ບໍ່ຢາກ, ບໍ່ແມ່ນ 不要 ບໍ່ຕ້ອງ ຫຼືວ່າບໍ່. ບາດນີ້ເຮົາມາເບິ່ງປະໂຫຍກຄຳຖາມທີ່ຖາມດ້ວຍຄຳວ່າ 怎么. ເມື່ອຄຳສະແດງການຖາມ 怎么 ຢູ່ໜ້າຄຳກິລິຍາໃນປະໂຫຍກ ແມ່ນສະແດງເຖິງການຖາມສາເຫດ. ໃນກໍລະນີນີ້ 怎么 ມີຄວາມໝາຍວ່າເປັນຫຍັງ. ຕົວຢ່າງເຊັ່ນ 你怎么买这么多? ເປັນຫຍັງເຈົ້າຄືຊື້ຫຼາຍແທ້? 他怎么要这么多? ລາວເປັນຫຍັງຄືເອົາຫຼາຍແທ້? 你们怎么吃这么多? ພວກເຈົ້າເປັນຫຍັງຄືກິນຫຼາຍແທ້? ມາເບິ່ງການຝຶກຮູບປະໂຫຍກເນາະ. ໜຶ່ງ 我想买电子课本 ແລ້ວກໍເລືອກເອົາຮູບນີ້ເນາະ. 我想买铅笔，我想买橡皮。